ເຫັນບໍ່? ບາງຄົນກໍເອົາສຽມພີ່ນ້ອງ ເຫັນບໍ່? ບາງຄົນກໍບໍ່ມີກະຍັງ ກໍໃສ່ຖົງພີ່ນ້ອງນີ້. ເຫັນບໍ່? ບ່າວຄົນຫຼໍ່. ບັນຍາກາດເນາະ ບັນຍາກາດຢູ່ໄຮ່ພີ່ນ້ອງ ນີ້ພີ່ນ້ອງ ນີ້ ຖະໜັດນີ້ຜູ້ຍິງພີ່ນ້ອງ ຄັນຜູ້ຍິງນີ້ໄວໆໜ້ອຍໜຶ່ງພີ່ນ້ອງ. ຜູ້ຊາຍເຮົາແບບວ່າມັນບໍ່ຖະໜັດນະພີ່ນ້ອງເນາະ ຄັນເອົາໄມ້ສັກນີ້ຄືວ່າຊິໄວພີ່ນ້ອງ. ອັນນີ້ເຫັນບໍ່? ມ່ວນໆ ພີ່ນ້ອງເອີຍ ຜູ້ຍິງພີ່ນ້ອງ ພີ່ນ້ອງ. ສອງ ນາໄປເອົາລູກລະຄົງ. ເອົາ ຕອນນີ້ກໍມາພົບພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງເນາະ ແລ້ວກໍບໍ່ມີຫຍັງພີ່ນ້ອງ ແລ້ວກໍໃຫ້ທ່ານຜູ້ຊົມໄດ້ເບິ່ງ ແບບວ່າວິທີສັກເຂົ້າເນາະພີ່ນ້ອງ ແບບວ່າສັກເຂົ້າ ແບບວ່າເອົາສຽມພີ່ນ້ອງ ເອົາງ່າຍໆ ພີ່ນ້ອງເນາະ ວ່າເປັນຈັ່ງໃດ ມາເບິ່ງນຳກັນເນາະພີ່ນ້ອງ. ວ່າທີ່ສັກໄຮ່ເປັນຈັ່ງໃດນະພີ່ນ້ອງເນາະ ເຫັນບໍ່? ທີມງານກໍປະມານ ສອງ ສີ່ ຫົກ ແປດ 10 12 ຄົນພີ່ນ້ອງ 12 ຄົນພີ່ນ້ອງເນາະ ໄປທຳນຳກັນເລີຍພີ່ນ້ອງ. ເຫັນບໍ່ ບາງຄົນກໍເອົາສຽມພີ່ນ້ອງ ເຫັນບໍ່ ບາງຄົນກໍບໍ່ມີກະຍັງກໍໃສ່ຖົງພີ່ນ້ອງ ນີ້ ເຫັນບໍ່ ບ່າວຄົນຫຼໍ່ ນີ້ບັນຍາກາດເນາະ ບັນຍາກາດຢູ່ໄຮ່ພີ່ນ້ອງ ນີ້ພີ່ນ້ອງ ນີ້ ຖະໜັດນີ້ຜູ້ຍິງພີ່ນ້ອງ ຄັນຜູ້ຍິງນີ້ໄວໆໜ້ອຍໜຶ່ງພີ່ນ້ອງ ຜູ້ຊາຍເຮົາແບບວ່າມັນບໍ່ຖະໜັດນະເນາະ ຄັນເອົາໄມ້ສັກນີ້ຄືວ່າຊິໄວພີ່ນ້ອງ ອັນນີ້ເຫັນບໍ່ ມ່ວນໆ ພີ່ນ້ອງເອີຍ ຜູ້ຍິງພີ່ນ້ອງ ສອງ ນາໄປເອົາໂລກລະກົງນາ. ຕອນນີ້ກໍພັກຜ່ອນກິນນ້ຳກິນໃນພີ່ນ້ອງ ເຫັນບໍ່ ຫຼັງຈາກສັກເຂົ້າໄຮ່ແລ້ວພີ່ນ້ອງເນາະ ກິນນ້ຳ ເມື່ອຍ ເມື່ອຍແດດ ເມື່ອຍແດດຮ້ອນພີ່ນ້ອງເອີຍ ອີ່ມບໍ່ ແລ້ວແກ ແລ້ວເວີຍ ໄປວ່າ ໄປວ່າ ແລ້ວເວີຍ ໂອ້ຍເດ້ ໂອ້ຍ ບາວ່າເລີຍ ເຮັດບາວ່າ ເຮົາຮູ້ເດ້ ບັນຍາກາດຮ້ອນເລີຍພີ່ນ້ອງ ເຫັນບໍ່ ພຸ້ນ ສັກມາແຕ່ລຸ່ມພຸ້ນພີ່ນ້ອງ ຮອດເທິງເລີຍ ຄວາມຍາວປະມານ 40 ແມັດພີ່ນ້ອງ ຮ້ອນເລີຍມື້ນີ້. ກິນນ້ຳກິນໃນກ່ອນພີ່ນ້ອງ ນ້ຳກັບນ້ຳສ້າງ ນ້ຳທຳມະຊາດພີ່ນ້ອງເນາະ ເອີຍ ຈັ່ງໃດ ນອນແລ້ວບໍ່? ໂອ້ຍ ເມື່ອຍອີ່ຫຼີພີ່ນ້ອງເອີຍ. ເອົາ ຖືວ່າຄລິບນີ້ບ່າວຄອນປິດສ່ຳນີ້ນະພີ່ນ້ອງເນາະ. ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປພີ່ນ້ອງ. ຖືວ່າຄລິບນີ້ຖືວ່າປິດສ່ຳນີ້ພີ່ນ້ອງ. ແຕ່ວ່າຄລິບວິຖີເນາະ ວິຖີຊີວິດຊົນນະບົດ ເວົ້າງ່າຍໆພີ່ນ້ອງ ເປັນຊາວໄຮ່ຊາວນາພີ່ນ້ອງ. ຮອດລະດູການຕ້ອງສັກເຂົ້າໄຮ່ນະພີ່ນ້ອງ. ຫຼັງຈາກເຂົ້າໄຮ່ແລ້ວ ເຂົ້ານາອີກຈັກໜ້ອຍ. ແຕ່ວ່າປີນີ້ມັນຕ່າງປີກາຍນີ້ພີ່ນ້ອງ ເພາະວ່າຝົນບໍ່ຕົກປີນີ້ ກໍເລີຍສັກຊ້າພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງ.